ຍດີພໍ່ແມ່ພີ່ນ້ອງ. ໂອ້ ເບິ່ງສະພາບ ຕອນນີ້ຂ້ອຍຢູ່ປະເທດອິດສະຣາເອວ ປະເທດທີ່ຫຼາຍໆຄົນຢາກມານະ. ຜູ້ໃດມາແລ້ວກໍສູ້ຕໍ່ໄປ ຜູ້ໃດບໍ່ທັນໄດ້ມາກໍບໍ່ຕ້ອງເສຍດາຍດອກພີ່ນ້ອງ. ໂອ້ຍ ຄືຕອນນີ້ມັນຮ້ອນແຮງ ມື້ນີ້ ຕອນນີ້ມື້ນີ້ມາເກັບໝາກປີກ ກຳລັງຊິເມືອ. ອັນນີ້ກໍເປັນຊາຍແດນ ຊາຍແດນຂອງຈໍແດນກັບອິດສະຣາເອວ. ຕອນນີ້ເຮົາຢູ່ພາກໃຕ້. ວຽກມື້ນີ້ມາເກັບໝາກປີກ ເກັບປີກແອັບເປິ້ນ ປີກແອັບເປິ້ນ. ຕອນນີ້ເຮົາກຳລັງເມືອ ຄວາມສູງຂອງເຮົາ ມີແຕ່ໝວກຄົນຂັບ. ເຮັດວຽກຢູ່ບົນຄວາມສ່ຽງ ຂີ່ລົດເມືອກໍຍັງມີຄວາມສ່ຽງຢູ່. ໂອ້ ອີ່ພໍ່ອີ່ແມ່ເອີຍ ລູກນີ້ທຸກຍາກລຳບາກເດ້ ລູກນີ້ເຮັດວຽກນີ້ເມື່ອຍຫຼາຍເດ້ ພໍ່ແມ່ເອີຍ. ໂອ້ຍ ມຶງສະພາບເກີບກໍດີ ຫຍ້າກັບຄັນໆ ນີ້ ຫຍ້ານີ້ ເບິ່ງແມ່ນີ້ ຫຍັງລະແນວນີ້. ຢ່າຊິຖາມຫາແຕ່ເງິນຫຼາຍເດີ. ໂອ້ຍ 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 ຂີ່ລົດມາແລ້ວກໍລະເວງວາງ ເວງວາງຈັ່ງຊີ້ ມັນສູງ. ເບິ່ງທາງໃສ ເບິ່ງມຸມທາງເມືອ ວິວທາງເມືອ ງາມບໍ່? ຊາຍແດນຕົວນີ້ ກາຍປ່າ ດຳໄປດຳໆ ນັ້ນແຫຼະ ຂຶ້ນໄປວິດນູນຕົວນັ້ນ. ກໍຍັງວ່າຜູ້ໃດບໍ່ໄດ້ມາກໍບໍ່ຕ້ອງເສຍດາຍ ບໍ່ຕ້ອງເສຍໃຈດອກ ໄດ້ມາແລ້ວກໍສູ້ໆເດີພີ່ນ້ອງເດີ. ເບິ່ງນີ້ ນີ້ມັນກຳລັງຮົ່ມ ມັນກຳລັງເຢັນລົງ. ເບິ່ງ ມື້ນີ້ເກັບໄດ້ 60 ກວ່າບອກ